ສະບາຍດີ ມາຫາເຈົ້ານີ້ແຫຼະ ຄິດຮອດເຈົ້າ. ເສື້ອເອົາໃຫ້ ຮະ ເສື້ອອ້າຍເອົາໃຫ້ບໍ່ນີ້ຫັ້ນນະ? ໂອ້ ພີ່ນ້ອງເອີຍ ໃຫຍ່ເນາະ. ໂດຍ ຢ່າມັນ ລາວໃຫຍ່ກະແນ່ນອນ. ລາວພັດກໍໄດ້ຢູ່ ເຈົ້າຄົນໂຕສູງເດ້ ຄົນວ່າສູງພັດ ເຮັດຈັ່ງໃດ ຄັນມາຢືນຮຽງຂ້ອຍນີ້ ຂ້ອຍຊິສູງກວ່າເຈົ້າອີກ ເບິ່ງຊົງນີ້. ມາຮຽງແລ້ວເດ້ບັດນີ້. ກິນເຂົ້າແລ້ວ? ກິນແລ້ວ. ພີ່ນ້ອງເອີຍ ກິນນ້ຳຫຍັງກິນນີ້ຫັ້ນນະ? ຄໍລາເຈນຫຍັງ? ກິນຄໍລາເຈນ. ບໍ່ ຄໍລາເຈນຂັບຖ່າຍ. ຫ່ວຍ ລະວັງຕຳຫຼວດຈັບໄດ້ກິນຄໍລາເຈນ. ບໍ່ ຄໍລາເຈນທຳມະດາ. ຄໍລາເຈນຜິວຂາວນີ້ບໍ່? ອັນນີ້ເຫັນບໍ່? ນີ້ພີ່ນ້ອງເອີຍ. ຫຍັງ ຈະຊິໄປໃສນີ້ນະ? ຮະ? ອ້າຍຊິໜີແລ້ວບໍ່? ອ້າຍຊິໜີໃສ? ເດ້ເຄື່ອງ ອ້າຍຊິໜີໄປໃສ? ຊິໜີໄປໃສ? ເຫັນກະເປົາລາຍຫຼັງລົດບໍ່? ໂດຍ ອ້າຍຊິໜີໄປໃສ? ຊິໜີໄປໃສ? ເປັນຈັ່ງໃດ ລົດຖີບໃໝ່ ຂີ່ມ່ວນຢູ່ບໍ່? ມ່ວນຢູ່. ໄດ້ຂ່າວວ່າບໍ່ຢູ່ຮອດບ້ານຮອດຊ່ອງ. ກໍຢູ່ຢູ່. ໂອ້ຍ ຄັນໄດ້ລົດຈັກມັນຊິຫາໂຕເປັນເດືອນບໍ່ເຫັນບໍ່ຈັກດອກ. ໂອ້ຍ ມັນຊົງ ຢູ່ໃສລົດຖີບເຈົ້າ? ນີ້ ບໍ່ແມ່ນໝຸ່ນມາເລີຍບໍ່ຈັກ? ບໍ່ແລ້ວ. ເບິ່ງຫາ ເອົາ ພີ່ນ້ອງ ທັກທາຍສະບາຍດີ ຢູ່ເຮືອນນ້ອງດຳເດີ. ມື້ນີ້ບໍ່ລີມາຫານ້ອງເພິ່ນກ່ອນ ມື້ວານນີ້ກະບໍ່ໄດ້ມາ. ໄປເຮັດຫຍັງ? ວ່າຊິມາ ແຕ່ວ່າທີມງານສົ່ງບອກວ່າລາວບໍ່ຢູ່ເຮືອນວ່າຊັ້ນ. ໂດຍ ກໍເລີຍຢ່າລະ. ມື້ນີ້ເພິ່ນມາ. ເອົາ ເລີ່ມຍິງເລີ່ມຫຍັງແລ້ວສາວດຳດຽວນີ້. ເພິ່ນວ່າກໍຍັງໂອເຄຢູ່ເນາະ. ໂດຍ ເມື່ອແລ້ວກໍເອົາຂຶ້ນເຮືອນແລ້ວກໍລັອກໄວ້. ອັນນີ້ເຮັດໄດ້. ໂດຍ ໂອ້ ມີແວ່ນຕາພ້ອມ. ໂອ້ ບໍ່ເຫັນ. ໃສ່ເບິ່ງດູຫັ້ນ. ບໍ່ ບໍ່ ເປັນຫຍັງລະ? ເຈົ້າໃສ່ເວລາເຈົ້າຂີ່ລົດບໍ່? ໂດຍ. ແມ່ນລະ ມັນຂີ້ຝຸ່ນ ເຂົ້າໃຈຢູ່. ໂດຍ. ສີ ດຽວເດີ ສີບໍ່ລີຊື້ໄປ ບໍ່ແມ່ນນະ ສີຟ້າ ໄດ້ຖືກໃຈເຈົ້າຢູ່ ແຕ່ວ່າອັນນີ້ ຖືກໃຈຢູ່. ກະເຫັນຄລິບຢູ່ພີ່ນ້ອງ ທາງວ່າໄດ້ຂ່າວວ່າທາງບ່າວຕຽງເພິ່ນຊື້ມາໃຫ້ ເປັນເງິນສ່ວນໂຕຂອງເພິ່ນເອງວ່າຊັ້ນ. ກະບາບນ້ອງດຳວ່າຊັ້ນ ໄດ້ລະຂີ່ ໂອ້ ເບິ່ງ ຂີ່ພິລຶກ ເອີຍເນາະ. ຄັນອ້າຍຂີ່ໄດ້ຢູ່ບໍ່ ເບິ່ງຊົງ. ໂອ້ ຕີນຊິແຕກ. ຄືເວົ້າແນວນັ້ນ? ມັນຕົວໃຫຍ່ໂພດ. ໂອ້ຍ ເພິ່ນວ່າ ຕົວໃຫຍ່ແປກໝົດ. ໄດ້ຢ່າງໜຶ່ງແລ້ວເນາະ. ໂດຍ. ຍັງຫຍັງບັດນີ້? ຈັ່ງໃດ? ເອົາຄວາມຝັນເຈົ້າ ໂທລະສັບເດ້ ເຈົ້າເວົ້ານຳຂ້ອຍຕອນ. ໂດຍ. ເຈົ້າວ່າເຈົ້າຢາກໄດ້ໂທລະສັບກັບລົດຖີບເຈົ້າວ່າ. ອໍ ຈະໄດ້ບອກໄປຫາເອື້ອຍນີ້ ໂອ້ ເຂົາບອກໄປ ໄປສະບາຍບໍ່? ໄປສະບາຍຢູ່. ມານັ່ງຄຸຍກັນຈັກໜ່ອຍ ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ເອົາຢູ່ໝ່ອງໃດເດ້ບັດນີ້? ໝ່ອງເກົ່າເຮົາບໍ່? ໂດຍ. ໝ່ອງເກົ່າໄປ ດຽວຊິເອົາຂະໜົມມາໃຫ້ນັ່ງກິນກັນເດີ. ມີຢູ່ບໍ່ຂະໜົມ ເອົາຢູ່ບໍ່? ເອົາຢູ່. ເອົາຢູ່. ໂດຍ. ຊິເອົາຂະໜົມມາໃຫ້ກັນແປັບໜຶ່ງ. ມື້ນີ້ເພິ່ນກໍຊິ ມັນກໍຈະຫຼາຍ ລອງຊິມເບິ່ງ. ໂອ້ ຂ້ອຍກໍຍັງບໍ່ໄດ້ຊິມເດ້ ຂະໜົມມາໃໝ່ນະ ຂະໜົມໃໝ່. ທາງໄທບໍ່? ຈັກໄທຈັກລາວລະ ກິນເບິ່ງ. ມື້ນີ້ກໍຕຽງເພິ່ນກັບບ່າວແຊນເພິ່ນຊິມາອີກ. ມື້ນີ້ບໍ່? ໂດຍ ເພິ່ນໄປງານດອງນັ້ນ. ບ່າວແຊນບໍ່? ໂດຍ. ນ້ອງກໍບໍ່ຢູ່ນະ ນ້ອງໄປກິນຊີ້ນມື້ວານນີ້ ນ້ອງເພິ່ນກໍຊື້ຊີ້ນມາ ນ້ອງບໍ່ຢູ່ນຳເພິ່ນ. ເຈົ້າໄປກິນຊີ້ນຢູ່ໃສ? ພຸ້ນ ທາງເຮືອນນ້ອງສາຍຟ້າບໍ່? ນ້ອງສາຍຟ້າໃສ? ນ້ອງສາຍໄໝ. ນ້ອງສາຍໄໝ. ອອກໄປເລື້ອຍໆ ນ້ອງກໍໄປຖາມນ້ອງແຫຼະ ບ່າວຕຽງ ນ້ອງກໍຮູ້ແລ້ວເນາະ ເພິ່ນວ່າເຮືອນຫຼັງນັ້ນ. ໄປຢູ່ກັບໃຜກໍ? ຢູ່ກັບພໍ່ເພິ່ນ. ລາວໂສດເດ້ຫະ. ຂ້າງໃດ? ເຮືອນສີຊົມພູຫັ້ນເດ້. ແມ່ນ ແຄມທາງແມ່ນບໍ່? ແມ່ນແຫຼະ ແຄມທາງເຮືອນສີຊົມພູຫັ້ນເດ້. ໂອ້ຍ ພໍ່ລາວໂສດໃດ ບໍ່ສົນໃຈບໍ່? ບໍ່. ເອົາ ເອົາລາວຫັ້ນໄດ້ກຳໄລ ບໍ່ຕ້ອງເອົາລູກໃໝ່. ບໍ່ ມັກພໍ່ຮ້າງ. ຮະ? ບໍ່ມັກພໍ່ຮ້າງ. ບໍ່ມັກພໍ່ຮ້າງ. ເອີຍ ມັກພໍ່ໝ້າຍບໍ່? ບໍ່. ໂທ້ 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 ນັ່ງ ຢ້ານມັນຫັກບໍ່? ບໍ່ຫັກປານໃດ. ມານັ່ງນຳເຈົ້າກ່ອນ ບໍ່ມີໝ່ອງນັ່ງ. ແຊບຢູ່ບໍ່? ແຊບຢູ່. ຂໍໂທດເດີ ຊື້ມາແຕ່ຮ້ານບ່າວຕຽງໄດ໋ນີ້. ໂດຍ. ຂະໜົມໃໝ່. ເພິ່ນຂາຍເຄື່ອງບໍ່? ບໍ່ ແມ່ນລາວຂາຍຂະໜົມ. ໂດຍ. ຂາຍທຸກຢ່າງ. 22,000 ພຸ້ນເດ້. ແຊບຢູ່. ຂ້ອຍພໍ້ບ່າວ ຕິດບ່າວນັ້ນ ເພິ່ນວ່າເຈົ້າເຂົ້ານອນແລ້ວບໍ່ໄຫວບໍ່? ເມື່ອຍບໍ່? ຍັງຢູ່ ແຊບໆຢູ່. ອ້າວ ວ່າໄດ້ພໍ້ຢູ່ບໍ່? ໄດ້ພໍ້ຢູ່ບັດນີ້ ນ້ອງເພິ່ນມາເຈາະເບິ່ງເຕົ້າບັດນີ້ ຢາກເຫັນລົດອ້າຍມາບັດນີ້. ເອີ ເບິດແລ້ວບໍ່ຖ່ານເຈົ້າ? ຍັງແຫຼະ ໄປໄດ້ດັງໄກ່ໄວ້. ຍັງບໍ່ໄດ້ດັງເດ້ ເວົ້າອີ່ຫຼີເດ້. ແພງໄວ້. ເພາະວ່າຖ່ານນຳເຮືອນມັນກໍຍັງພໍມີຢູ່. ອ້າຍໃຊ້ແກັດແດ່. ຫາກຊິໄດ້ດັງຢູ່ດອກ ຊິໄປໃສເດ້ ບັດມັນເບິດກໍໄດ້ດັງຄືເກົ່າລະຖ່ານເຈົ້ານະ. ບໍ່ ວ່ານີ້ກໍມາດິນນຳເອື້ອຍດອກ ມື້ນີ້ໄປດິນນຳເອື້ອຍບັດນີ້. ໄປມາແລ້ວ. ໄປ. ເວົ້າແຊບ ເພິ່ນບໍ່ຢາກໃຫ້ເອົາບ່າວຊິງມາຖ່າຍນຳ ເພິ່ນວ່າ. ເອົ້າ ເພິ່ນວ່າ ເພິ່ນຊັງ. ເອົ້າ ເພິ່ນວ່າ ບ່າວຊິງລາວຢູ່ໃສ? ເພິ່ນນຳມາໄດ໋ ນຳມາທີມງານນັ້ນນະ. ນ້ອງກໍເລີຍຊັງເພິ່ນນັ້ນແຫຼະ ຊັງບ່າວຊິງຫັ້ນແຫຼະ. ໃຜຊັງ? ບ່າວແສນຊັງ. ເອີ ບໍ່ແມ່ນ ບໍ່ແມ່ນເພິ່ນຊັງ ເພາະວ່າລາວຫັ້ນ ລາວເຮັດໂຕບໍ່ດີຄືເຈົ້າເຫັນຫັ້ນແຫຼະ. ເງີກງຽບແຫຼະ ກະຜູ້ໃຫຍ່ໃຈດີ FC ເພິ່ນກໍບໍ່ມັກຫັ້ນນະ. ເຂົາເຈົ້າເຂົ້າໃຈລາວວ່າ ຖ້າເຈົ້າເຮັດແບບລາວກໍບໍ່ມີໃຜມັກເຈົ້າຄືກັນ ເພິ່ນບໍ່ມີໃຜມາຫາເຈົ້າຊ້ຳອີ່ຫຼີ. ເຂົາດຳນີ້ຫັ້ນນະ ເພິ່ນຢາກ ເວລາເພິ່ນຢາກມາສອບບໍ່ເພິ່ນເອື້ອຍນະ. ເຮັດແລ້ວລະມື້ເຊົ້ານີ້. ໃຜ? ບ່າວຊິງ. ຂ້ອຍຍັງບໍ່ໄດ້ເຄີຍເວົ້ານຳລາວຈັກເທື່ອ. ຂ້ອຍກໍບໍ່ໄດ້ເວົ້າ ຂ້ອຍໄລ່ໜີເລີຍ. ຖືກຊະຕາ ໄລ່ລາວໜີເຮັດຫຍັງ? ມີຫຍັງກໍແບ່ງໃຫ້ລາວກິນແຄ່ນັ້ນແຫຼະ ເວົ້ານຳລາວຈົບດີ. ກໍບໍ່ມີຫຍັງຊິແບ່ງໃຫ້ເພິ່ນແລ້ວເນາະ. ຄົນມະນຸດນຳກັນເດ້. ເພິ່ນ ກໍໄປທຳມາແບບຮູ້ຈັກນ້ອງໄດ໋. ເອົາລາວມານອນນຳລົດເປັນຫຍັງ? ເອົາລາວມານອນນຳເພື່ອນນີ້ເປັນຫຍັງ? ເອົາມາເປັນຄູ່ຊີວິດລົດເປັນຫຍັງ? ຢ້ານ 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 ຕາຍດີກວ່າ ເຂົາຈະເອົາໄປນອນ. ວ້າວ ຕາຍດີກວ່າ. ໂດຍ ວ້າວ ໂອ້ ພິລຶກພິລື ວ່າຊິມາຫານ້ອງເພິ່ນນີ້ຕ້ອງສ່ຽງພີ່ນ້ອງ ເພາະວ່ານ້ອງເພິ່ນບາງທີກໍບໍ່ຢູ່. ມື້ນີ້ຢູ່ແລ້ວ ມື້ນີ້ຢູ່ເລີຍບາດນີ້. ບາງທີກໍບໍ່ຢູ່ເຮືອນແຫຼະ. ຄັນວ່າມີໂທລະສັບຍັງວ່າຊິໂທຖາມ ເອີຍ ນ້ອງດຳຢູ່ເຮືອນບໍ່ ນັ້ນໂນ່ນນີ້ ຈັ່ງວ່າງ່າຍຫັ້ນນະ. ໂທລະສັບພັດບໍ່ມີ ປະເດັນວ່າ ກໍເລີຍ ກໍສ່ຽງໆມາແຕ່ລະມື້ກໍໄດ້. ກໍຢູ່ ຢູ່ບັດນີ້ ມາມື້ນີ້ເພິ່ນໂອເຄ ພໍຈົບດີຢູ່. ເງີບເງີບ ເງີບເງີບ. ແມ່ນ ຫາກໍຕື່ນແຕ່ນອນ. ເອີ ກິນຄໍລາຈອກຄໍລາເຈນເຈົ້າເນາະ. ກິນແລ້ວເບິ່ງ ພໍຈັ່ງຜິວດີຫັ້ນແຫຼະ ອັນນີ້. ບໍ່ ໝູ່ຊື້ໃຫ້ກິນ. ກິນແຕ່ເຫິງແລ້ວບໍ່? ບໍ່ ຫາກໍກິນວານນີ້. ເມຍຂ້ອຍກໍກິນຕະຫຼອດ. ບໍ່ ແລະ ບໍ່ ລາຊາເພິ່ນບໍ່ຖືກກັບມັນເດ້ ເພິ່ນຖືກມັນ. ກິນແລ້ວມັນຜິວຂາວບໍ່ ເຂົາເຈົ້າວ່າ. ລອງເບິ່ງອັນນີ້ ຜິວດີ ກິນແລ້ວໄປເຮັດຖ່ານຕາກແດດມັນກໍຄືເກົ່າແຫຼະ. ແຕ່ວ່າເຈົ້ານີ້ຜິວດີເດ້ເຈົ້ານີ້ ຂະໜາດວ່າເຈົ້າຕາກແດດເຮັດຖ່ານໄດ້ນີ້. ບໍ່ໄດ້ໃສ່ແຂນຍາວໄດ໋. ເອີ ພີ່ນ້ອງເອີຍ ໄປໃສມາຈັ່ງວ່າຢາກຫຼັບຢາກນອນພິລຶກພິລືແທ້? ມື້ຄືນນີ້ກະ ມື້ຄືນ ເວລານີ້ຕື່ນເດິກໂພດ. ຕື່ນຈັກໂມງແຕ່ລະມື້ເຈົ້ານະ? ນອນຈັກໂມງ ຕື່ນຈັກໂມງ? ມື້ຄືນນີ້ກະ ປະມານ ກໍນອນບໍ່ເດິກປານໃດ ສົມມຸດວ່າຕຽງມາ ເຮົາກໍອາບນ້ຳກິນເຂົ້າແລ້ວກໍນອນ. ເອີ ບໍ່ຕຽງມາແລ້ວຄືນນີ້ເນາະ. ໂດຍ. ຈັກໂມງເພິ່ນມາຫາ? ບໍ່ມີໂມງເນາະ. ບໍ່ມີໂມງ. ໂທລະສັບກໍບໍ່ມີ. ຈັກຊິຖາມໂມງແບບໃດ. ຕາເວັນຂຶ້ນແລ້ວບໍ່ເຈົ້າຕື່ນເອົາ? ຍັງແຫຼະ. ແຕ່ລະມື້ນີ້ໃດ໋. ໂອ້ຍ ແສດງວ່າປະມານຕີ 4 ຕີ 5. ໂດຍ. 5 ໂມງເຊົ້າບໍ່ຈັກເບິ່ງ. ແມ່ນແຫຼະ. ຮອດໃກ້ໆກໍລຸກເລີຍ. ຂ້ອຍຫາກໍນອນຊ່ຳນະ. ບໍ່ ເປັນຫຍັງ? ຂ້ອຍນອນເດິກ. ອາໂກ ອາໂກ. ເອີ ເຈົ້າມັນຄົນລະໜ້າວຽກໜ້າງານ ມັນບໍ່ຄືກັນ. ໂດຍ. ຂ້ອຍຄົນນອນເດິກ ເຈົ້າຄົນນອນຄ່ຳ ຕື່ນເຊົ້າ. ມື້ເທື່ອກໍ ມື້ກໍນອນແຕ່ຊົ່ວອີກມື້ນີ້. ກາງເວັນກໍນອນ ບາດຢາກນອນກໍໄດ້. ໂດຍ. ກໍຮອດເວລານອນເດ້. ແລ້ວກໍໄດ້ມາເຮັດວຽກບັດນີ້ ນີ້ມັນຍັງແດດຢູ່ດຽວນີ້. ຊີ້ແຫຼະ ເປັນສາວໂສດກໍດີຊີ້ແຫຼະ. ໂດຍ. ຢາກນອນຍາມໃດກໍນອນ ຢາກກິນຍາມໃດກໍກິນ. ໂດຍ. ຢາກເຮັດຫຍັງກໍເຮັດ. ວ່າຄັນໄປຢູ່ ສົມມຸດວ່າເອົາຜົວໄປຢູ່ເຮືອນປູ່ເຮືອນຍ່າເລີຍໂຍ ປະໂທ ເຈົ້າຢາກນອນກໍນອນບໍ່ໄດ້ນະ ບັດປູ່ຍ່າກໍຊິເວົ້າເຈົ້າອີກ. ແມ່ນລະຫວາ? ພໍແຮງແລ້ວເນາະ ສົມມຸດວ່າຫັ້ນນະ. ຄັນເອົາຜົວແລ້ວມາຢູ່ທີ່ເຈົ້າເອງກໍແມ່ນຢູ່. ແມ່ນ ກໍຊິຄັກຢູ່. ໃຜ ໂອ້ຍ ຄົນໃນບ້ານ. ຈັກໂມງແລ້ວນີ້ ຕອນນີ້ 2 ໂມງ. ກິນນົມບໍ່ຕູ້? ສະບາຍດີເດີຕູ້ເດີ. ເອົາແບ່ງຂະໜົມໃຫ້ລາວ ອ້າຍຂໍໃຫ້ລາວແດ່. ເອົາແບ່ງໆ. ໂອ້ຍ ວ່າຊິໄປເກັບຄືນ. ໂດຍ ໂດຍ ມືກໍເປີດ. ຂໍໂທດເດີຕູ້ເດີ. ເອົາໄປກິນ. ເຈົ້າ ເຈົ້າ. ອີຫຍັງ ເຈົ້າ ມັນບໍ່ມີຖົງໃສ່. ໂດຍ ໄປກິນພໍມີແຮງ. ໂດຍ ເຈົ້າ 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 ເຈົ້າ. ທ້າວທອງໄລໄປໃສວະ? ຮະ? ເຫັນບໍ່ທ້າວທອງໄລ? ລາວກໍຢູ່ເຮືອນລາວແລ້ວ. ເມື່ອຍເດ້ ລົງຊິເລັງຢູ່ວິນ. ເປັນແນວໃດ? ເປັນວິນ ວິນບໍ່ຊັດ ເປັນວິນ. ຕາກແດດຫຼາຍໄປຈັກເປັນວິນ. ບໍ່ ເປັນວິນມານີ້ໄດ້ເປັນປີສອງປີແລ້ວ ບໍ່ເຊົາເທື່ອ ເຮັດຈັ່ງໃດ. ເງິນຊິປົວຕົວເອງຍັງບໍ່ມີ. ໂອ້ໂຫ ເຮືອນລາວຢູ່ໃສ? ເຈົ້າຢູ່ກັບໃຜຕຸ? ກັບພໍ່ເຖົ້າ. ຢູ່ກັບພໍ່ເຖົ້າ. ບໍ່ກິນເຂົ້າ ກິນເຂົ້າ ບໍ່ກິນເຂົ້າເບິດມື້ເລີຍ. ຊິມລອງເບິ່ງ ໃສຍັງບໍ່ທັນຊິມວ່າແຊບເລີຍ. ກ່ອນ ຊິແຊບ ລອງເບິ່ງ. ບໍ່ກິນເຂົ້າກໍເບິດມື້ ກິນແຕ່ຂະໜົມ. ເຈົ້ານີ້ໄດ໋. ໂດຍ. ເພິ່ນໄດ້ລົດ ລົດເຫາະມັນໃຫຍ່ເນາະ. ເຊີນເບິດບ້ານ ໄດ້ລົດເດ້. ວ່າແມ່ເຖົ້າຂໍດີກວ່າ ເງິນນັ້ນຈັກ 5,000 ຊິໄປບໍ່ມີ ບໍ່ມີເພິ່ນວ່າ. ແມ່ເຖົ້າເອົາບໍ່ເສື້ອຜ້າມືສອງ? ເອົາ. ດຽວ ກໍວ່ານ້ອງກິນງ່າຍໂພດ. ຮະ? ນ້ອງກິນງ່າຍ. ບໍ່ມີຢູ່ ຄັນວ່າເອົາກໍເຮົາຊິເອົາໃຫ້ ຄັນວ່າບໍ່ເອົາກໍ ບໍ່ໄດ້ຕິ ເອົາຢູ່. ຢ້ານວ່າ ຢ້ານວ່າບາງຄົນກໍຕິໄດ້ ບໍ່ໃສ່ມືສອງ. ມັນບໍ່ມີນີ້ແຫຼະແມ່ເຖົ້າ ສົ່ງກໍບໍ່ມີ. ລູກສົ່ງຕົວດຽວນະ ໂອ້ຍ ກໍກູບໍ່ມີເງິນໄປຊື້ໃຫ້ ຄືເອີຍ. ຄັນເອົາແລ້ວເຮົາຊິແບ່ງໃຫ້. ໂດຍ ໄປ ເທົ່າໃດ? ບໍ່ສົມພາກ ບໍ່ສົມ ສົມທານ ໂອເຄ ເອົານັ້ນມາໃຫ້ຂ້ອຍ. ຈັ່ງໃດຊິໄປເກັບ ບໍ່ໄປບອກເດີ. ໄປບອກທັນເລີຍ. ຮະ? ໂຕງາມເລີຍເນາະບັດນີ້. ເຈົ້າກໍຖືໄປ ເອົາໄວ້ນີ້ບໍ່? ໃສ່ຕູ້ເຢັນໄວ້. ເອົາ ຂ້ອຍຊິເອົາອັນນີ້ມາໃຫ້ແມ່ເຖົ້າກ່ອນ ແປັບໜຶ່ງ ພໍດີແລ້ວ ລາວໄປຖົມຖ່ານລາວ. ເຈ້ເພິ່ນ ເຈ້ດຳບໍ່? ເປັນເຈ້ດຳແລ້ວບໍ່? ຖ່ານເຈົ້າ. ໄປຫາແດ່ກວ່າ ຢ່າວ່າຊັ້ນວ່າຊີ້ເດີ. ໄປ ໄປ ໄປຫຼັງລົດຂ້ອຍນີ້. ຖ່ານເຈົ້າຊິໄໝ້ບໍ່? ໄໝ້. ໝົດແດດ. ໂຈມກະສອບນັ້ນມາໃຫ້ຂ້ອຍນີ້. ກະສອບລາຍ. ກະສອບລາຍ. ໄປຫົດໄດ້ໜຶ່ງ ເຈົ້າກໍນັ່ງຖ້າ. ໂຈມໄດ້ບໍ່? ເປີດລົດ ເປີດທ້າຍ ເປີດເປັນບໍ່? ບອກໄວ້ຄ່ອຍໆ ລະເຫັນວ່າກະ ໂອ້ ຂີ້ຝຸ່ນມຶງນີ້. ດິນແດງບໍ່? ໂອເຄ ດິນແດງ ໄປບໍ່ຫານີ້. ເອົາໄປໂຍໄດ້. ໂຍໄປໂລດ ໂຍໄປໂລດ ໂອເຄ. ດຽວມາໃຫ້ລາວ. ໂອ້ ໂອເຄ ບໍ່ເປັນຫຍັງ. ສົ່ງບໍ່ມີນະບໍ່? ມັນສ່ວນຫຼາຍຍັງມີແຕ່ເສື້ອເດ້ຕູ້. ເບິ່ງ ເອົາໃຫ້ເບິ່ງ. ບໍ່ໄດ້ໃຫ້ລູກຊາຍ. ບໍ່ມີເງິນ. ຂໍໂທດເດີຕູ້ເດີ. ໜ້າພຸ້ນ. ຫຼາຍຢູ່ເດ້ ນີ້ນະ ແມ່ຕູ້ເລືອກໃສ່ເດີ. ຕ້ອງມີແບບໃດແບບຢ່າງເນາະ. ເອົາມາປັນກັນ. ເມືອງໄປ. ອັນນີ້ກໍແມ່ນຄືກັນ ອັນນີ້ກໍແມ່ນເສື້ອຄືກັນ ເສື້ອມາແຕ່ໄທ ອັນນີ້ມາແຕ່ພະອາຈານເພິ່ນເອົາມາໃຫ້. ໂຕນີ້ຊິໃໝ່ກວ່າ ນີ້ຊິມີແຕ່ໂຕງາມໆກວ່າ. ອັນນີ້ ນີ້ ຂອບໃຈ ຊິເລືອກເອົາດອກລູກເອີຍ. ໂດຍ ນີ້ມີແຕ່ນີ້ ພໍດີເດີເຈົ້ານີ້ ເປັນຂອງຜູ້ຊາຍບໍ່ ຫຼືຜູ້ຍິງ ປັນປະປົນກັນ. ມີແຕ່ໂຕໃຫຍ່ໆເດີຕູ້ເດີ ເອົາໄປໃສ່. ແລ້ວເຈົ້າເມືອໄດ້ບໍ່ລະບາດນີ້? ໄດ້ຢູ່. ເອົາປະໄວ້ແຖວນີ້ແຫຼະ ຄັນວ່າໄດ້ກໍໄດ້ ຕຽມມາເອົາ. ແມ່ນເບິດເລີຍ ເອົາໃຫ້ເບິດເລີຍ ໃຫ້ເບິດເລີຍ. ໂຕໃດໃຊ້ໄດ້ກໍໃຊ້ ໃຊ້ບໍ່ໄດ້ກໍບໍ່ໃຊ້ເດີ ແລ້ວແຕ່ໂຕນະ. ເງິນດີກວ່າ. ພໍໄດ້ຊື້ກິນ. ຢາກໄດ້ເງິນບໍ່? ບໍ່ມີຈັກຊິອັນໃດ. ຢາກໄດ້ເງິນກໍຊິເອົາໃຫ້ ຈັກ 10 ຈັກ 20 ກໍໄດ້ຕິ. ໂອ້ຍ ບໍ່ເປັນຫຍັງ. ພໍໄດ້ໄປຊື້ນ້ຳເຢັນໆກິນເນາະ. ໂດຍໆ ໂອເຄ. ຂໍນາງດຳ ໂອ້ຍ ດຳເອີຍ. ເອົາ ຢ່າວ່າຊັ້ນວ່າຊີ້ເດີ ເອົາ ລູກຫຼານຊິເອົາໃຫ້ຈັກໃບສອງໃບ ພໍໄດ້ໄປຊື້ໂອອິຊິກິນ ເຢັນໆກິນ. ຂອບໃຈເດີລູກເດີ. ແມ່ຕູ້ຊື່ຫຍັງ? ຊື່ເພັດ. ແມ່ຕູ້ເພັດ. ໃຫ້ເຈົ້າຢູ່ດີມີແຮງ ໝັ້ນໃຫ້ຍືນ. ອາຍຸຫຼາຍປານໃດລະ? 60 ປາຍລະ. ໂອ້ ກໍຍັງແຂງແຮງຢູ່ເນາະ. ບໍ່ໄດ້ແຂງແຮງເລີຍ. ມື້ອື່ນກໍລົງວັດນີ້ ໄປວັດນີ້ ມື້ອື່ນກໍໄດ້. ໄປຫັ້ນລະ ຈັກຊິແນວໃດ. ໂດຍໆ ຊິມາບອກເຂົານຳມື້ນີ້ແຫຼະ ເຂົາກໍບໍ່ສູ່ໄປຈັກເທື່ອ ມາລອງໆເບິ່ງອີກກ່ອນວ່າ. ມາບອກຈັ່ງຫັນເພນນະ ລູກຫຼານນັ້ນແຫຼະ. ເຈົ້າ ເຈົ້າ ເຈົ້າ. ໃຫ້ເຈົ້າຢູ່ດີມີແຮງເດີ. ເຮົາຊື່ບ່າວລີ ເຮົານັ້ນເດີ ບ່າວລີ. ໂດຍ ກໍມາຢ້ຽມຢາມຖາມຂ່າວນ້ອງດຳເພິ່ນນີ້ແຫຼະ ມາ. ຍາກແລ້ວ ອັນນີ້ກໍ ແມ່ນ ໂດຍ. ບໍ່ມີຄືກັນນີ້ແຫຼະ ອັນນີ້ກໍດີ. ໂດຍ ເອົາໄປໃຫ້ລູກຫຼານໃຊ້ ໃຜໃຊ້ໄດ້ກໍໃຊ້ ໃຊ້ບໍ່ໄດ້ກໍບໍ່ເປັນຫຍັງ ໄປປັນກັນ ເພິ່ນເອົາມາໃຫ້. ໂອເຄ ເຮົາຄຸຍກັບນ້ອງເພິ່ນກ່ອນ ຄຸຍວຽກກັບນ້ອງເພິ່ນກ່ອນເດີ ບັດນີ້ເດີ. ເຈົ້າ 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 ໂອເຄ. ໂດຍ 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 ຂອບໃຈຕູ້ ຂອບໃຈ. ໂອເຄ ເປັນຈັ່ງໃດອັນນັ້ນເຈົ້າ? ຖ່ານມັນໄໝ້ບໍ່ ຫຼືວ່າແນວໃດ? ມັນທອດຢູ່. ອາຍະ ແບບນີ້ ອັນນີ້ຄອກເກົ່າ ຄອກຫຍັງ ຄອກເກົ່າຫຍັງ? ຄອກເປັດເອື້ອຍ. ຄອກເປັດ. ໂອ້ຍ ເ ບິ່ງ ຂໍອະນຸຍາດພີ່ນ້ອງ ຄຸຖັງກະລະມັງເພິ່ນ ຢູ່ໃນນີ້ເລີຍ ໝ່ອງລ້າງຖ້ວຍລ້າງຊາມ. ເອົາ ກວດ ກວດ. ຊ່ວຍກັນມາດີຢູ່. ກວດເອົາໜ້າງານເລີຍນະ ວ່າແລ້ວກໍໄດ້. ມື້ແລກກໍໝູ່ມາດິນນຳ. ບໍ່? ບໍ່ໃຊ່ ແມ່ແຫຼະ ມາດິນນຳ. ມີໝູ່ເຈົ້າກໍເນາະ. ບໍ່ມີແລ້ວ ນີ້ແຫຼະ. ອັນນີ້ໄມ້ ເປັນໄມ້ເສດ ມັນເພິ່ນເອົາມາເປັນເຟືອງແບບນີ້ເລີຍ. ເປັນເຟືອງ ເປັນກະພາກແບບນີ້ເລີຍນະ ພີ່ນ້ອງເນາະ. ໂອ້ ເຄື່ອງນີ້ບໍ່ໄດ້ມີອັນທຳ. ກວດ ກວດໂລດ ກວດໂລດ ບໍ່ເປັນຫຍັງ. ຂ້ອຍບໍ່ໄດ້ເຄີຍເຫັນເຈົ້າໜຶ້ງເຂົ້າໜຶ້ງນ້ຳຈັກເທື່ອ. ໜຶ້ງເລີຍ. ໜຶ້ງຢູ່ນີ້ເນາະ. ຄົນເຮັດຖ່ານເອົາຟືນໜຶ້ງເຂົ້າ ອ້າຍເບິ່ງນີ້. ບໍ່ໄດ້ໃຊ້ຖ່ານຊ້ຳ ເບິ່ງຊົງ. ຮະ ກໍນັ່ງຢູ່ນີ້ແຫຼະ ນັ່ງຢູ່ນີ້ກໍໄດ້ນີ້. ເວົ້າຮ້າຍແທ້ ນັ່ງນຳແມ່ວ່າຊັ້ນ. ໂອເຄ ຕະກູ ຕະກູ ຈັກບໍ່ຕະກູ? ໂອເຄ ເບິ່ງ ຂໍອະນຸຍາດເດີ. ຍັງໃຊ້ໄດ້ຢູ່ບໍ່ນີ້? ໃຊ້ໄດ້ຢູ່. ເປີດໄດ້ບໍ່? ໄດ້. ເປີດ ຂໍອະນຸຍາດເດີ. ເອົາເລີຍ. ສາຍຕາ ບໍ່ມີຫຍັງ. ໂອ້ ເອົາ ມາມ່າກໍເອົາໄວ້ ມາມ່າກໍເອົາໄວ້ຕູ້ເຢັນ. ບໍ່ໃຫ້ໝຸດ. ແມ່ນຂອງເຈົ້າ. ອັນນີ້ຄືຕູ້ເຢັນ ປາກະປ໋ອງຂ້ອຍໃຫ້ມື້ນັ້ນບໍ່ຈັກອັນນີ້. ເບິດພືດມັນ. ມີແຕ່ປາເດືອຍສອງປ໋ອງ ສອງ. ມີໄຂ່ ມີໄປສັງ. ໂດຍ ນ້ອງຂີ້ເຫຼັກ ດຽວກິນແບບເບິ່ງມື້ນີ້. ອັນນີ້ຕູ້ເຢັນ ຮູ້ສຶກວ່າເປັນລຸ້ນເກົ່າ ແຕ່ກ່ອນພຸ້ນເດ້ ອັນນີ້ຕູ້ເຢັນ ອັນນີ້ຫາຕາມບ່າວລີເບິ່ງ. ແຕ່ວ່າມັນກໍຍັງ ແຕ່ມັນຫຼວມແລ້ວ ຊາວ ອັນນີ້ເບິ່ງແດ່ ເບິ່ງແດ່ ເຫັນບໍ່? ແຕະໜ້ອຍດຽວມັນກໍເປີດໄດ້ນີ້. ແມ່ນ ມັນຫຼວມ. ຢາງມັນເບິດແລ້ວ ແຕ່ມັນກໍເຢັນເນາະ. ແຕ່ມັນກໍເຢັນ. ຂໍອະນຸຍາດນີ້ໃໝ່. ໃຫ້ເພິ່ນເບິດບໍ່ສະພາ? ຮະ? ໃຫ້ເພິ່ນເບິດບໍ່? ໃຫ້ລາວເບິດຫັ້ນແຫຼະ. ດຽວໆ ໆ ມັນຍັງໝາກໂມບໍ່ຕຽງນີ້ ຂ້ອຍເບິ່ງນີ້. ອາກໍ ເອົາຊູກໄປຊັງ. ຮະ? ມາຊູ ນັ່ງໄດ້ບໍ່ນີ້? ນັ່ງໄດ້ຢູ່. ອ້າວ ຄົນໃຫຍ່ເນາະ ມັນໃຫຍ່ໂພດ ເຈົ້າວ່າມັນໃຫຍ່. ຂ້ອຍບໍ່ຊູກຊ້ຳ. ໂອ້ ໄອ້ຕູ້ລາວເມືອແລ້ວພຸ້ນ. ໄດ້ເຄື່ອງ ແມ່ນ້ອງລອງພາຍເບິ່ງ. ໂອ້ຍ ອ້າຍນັ່ງຕ່ຳກວ່າ. ຮະ? ນັ່ງຕ່ຳກວ່າໝົດ. ຊິພາໝູສູ່ກິນບໍ່? ບໍ່ແລ້ວ ທີ່ເບິ່ງພາຍເບິ່ງ. ເອົ້າ ຊຸກ ຊຸກ ເອົາ ຊຸກ ຊຸກ. ກຳລັງວ່າຊິດີໃຈວ່າຊິພາໝູສູ່ຂ້ອຍກິນ. ຫຼາຍວ່າຊິຊຸກ ຊຸກ ເດີ ຊິກິນບໍ່ລະ? ມາຊິພາກິນ. ເຈົ້າພາໃຫ້ກິນກໍກິນ. ກາງຄືນເອົາລົດມາຈອດໄວ້ຢູ່ເທິງພີ້. ແລ້ວມັນມີກະແຈຢູ່. ສັ່ງໄກ່ເດ້ວ່າຕິ. ມີແຕ່ໄກ່ກັບໄກ່. ອູ້. ອ່ະ ຂຶ້ນມານັ່ງຢູ່ເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍ. ໂອ້ ນ້ອງ ຕູ້ລາວໄດ້ເຄື່ອງລາວເມືອແຫຼະ. ເອົ້າ ມາເຫັນສະພາບເຮືອນເຈົ້າລະພິລຶກພິລື ສາວດຳເອີຍ. ເອີ ກໍ ໜັກເຕີບຢູ່. ແມ່ນ ໝ່ອງຢູ່ໝ່ອງໄປກໍໄດ້. ຮູ້ຈັກກັບບ່າວແຊນ ບ່າວຕຽງມາ. ຮູ້ຈັກລ້າງ ຮູ້ຈັກຫຍັງອີກເດ້ ແລ້ວກໍ ອັນນັ້ນນະ ຕົກປ່ອງ. ເອີ ສຸກໆ. ເອີ ເຈົ້າຫຍັບນັ່ງ ຫຍັບ ກ້ອງຂ້ອຍບໍ່ເຖິງ. ໂອເຄ ຮູ້ເລື່ອງ. ເອີຍ ນ້ອງກິນສອງໝາກມື້ຄືນ. ນ້ອງກິນສອງໝາກມື້ຄືນ. ມື້ຄືນນີ້ໄດ໋. ໂດຍ ໃຫ້ນ້າສາວໃນໝາກໜຶ່ງ. ສຸກໆ ອາດຈະວ່າ ອູ້ ໝາກນ້ອຍໆ ບໍ່ສຸກເລີຍເດ້ ເຫັນແດງຄຶ່ງຢູ່. ເອີ ບໍ່ ຕອນນັ້ນເພິ່ນມາຊື້ໃຫ້ນ້ອງ ປ້າໂດ ນ້ອງບໍ່ໄດ້ກິນເລີຍ ແນວກິນຖິ້ມ ມັນນັ້ນນະ ໄປໃນຊາວແຜ ມັນຂາວ ມີດກໍບໍ່ຂາວກວ່າ. ໂອ້ຍ ມີດກໍໄດ້ ຊິຊື້ໃໝ່ແລ້ວນີ້. ມື້ນີ້ ປ້າ ໄປບ້ານເອື້ອຍເຂົາຊື້ໃຫ້ຄົບຊຸດເບິດເລີຍ ບໍ່. ໂອ້ຍ ຊື້ໃຫ້ໃຜ? ຊື້ໃຫ້ເອື້ອຍເຈົ້າ. ເຂົາແຫຼະ ບໍ່ແຊນ ຊື້ໃຫ້ເອື້ອຍ ຊື້ໃຫ້ເອື້ອຍເຈົ້າ. ສຸກໆ. ອ້າວ ບໍ່ເຫັນສຸກເລີຍ ເຫັນ ເອີ ສຸກໆເລີຍ ສຸກ. ໂອເຄ ຫວານບໍ່? ອໍ ຈົນແດງຄຶ່ງເລີຍ. ເຈົ້າວ່າຫວານບໍ່? ຈັກແລ້ວໂຕນະ ຢາກອອກສົ້ມໆໜ້ອຍໜຶ່ງ ຂ້ອຍເບິ່ງຊົງນີ້. ມາຊີມເບິ່ງດູ ຊີມເບິ່ງດູ. ດຽວ ໂອ້ຍ ຫຶ ໂຕນີ້ແຮງເຕັກ. ເບິ່ງນ້ຳໃຈ ຈະບໍ່ພາ ບໍ່ພໍ ພໍແລ້ວ ພໍແລ້ວ. ເບິ່ງ ຂໍອະນຸຍາດນ້ຳໃຈນ້ອງດຳ ພີ່ນ້ອງ ຊິມເບິ່ງກ່ອນ. ສຸກໆ ແຊບ. ເອົາກ່ອນ. ເຮົາບໍ່ຢາກຊື້ມາເທື່ອໜ້າ ເຮົາກໍຈະໄດ້ໃສ່. ມັນຍັງອອກສົ້ມໆ. ໄດ້ແລ້ວ ໄດ້ແລ້ວ ຈະເອົາສົ້ມໆ ສາວດຳໄປ. ໂອ້ຍ ຖ້າຫວານນີ້ກໍບໍ່ກິນ. ໂອ້ຍ ໝາກໂມຍາມນີ້ມັນຢາກອັນນີ້ຢູ່ແລ້ວ. ປຶບ ໃຫ້ໝູກິນຊະ. ແຕ່ເຈົ້າ ໃຫ້ເປັດ. ແຕ່ວ່າກໍແຊບຢູ່. ອໍ ອັນນີ້ນີ້ເປັນມູນຂອງປ້າລຸງເຈົ້າເບິດເລີຍບໍ່ນີ້? ໂດຍ. ນີ້ຕູ້ເຢັນນີ້ມັນເຂົ້າຂີ້ໝ້ຽງເບິດແລ້ວ ພີ່ນ້ອງເອີຍ. ຫຼາຍປີແລ້ວ ບໍ່ໄດ້ເປັນແຕ່ເອົາແລ້ວ. ເອີ ອັນບໍ່ຢາກ. ເອົາແລ້ວໄດ໋. ໃຜລາວຊື້ໃຫ້ໄປ ລືມເລີຍ. ມາຫຍັງກໍວ່າ ມາສາລີ. ເອົາຫຍັງກໍ ເອີ ຊິດ້ວຍ ຫວານຫຼືບໍ່ຫວານ? ເອົາໃຫ້ຂ້ອຍບໍ່ນີ້? ເອີ ວ່າຊິມ. ເອີ ຊິເບິ່ງ ຍົກຂຶ້ນດູ ພີ່ນ້ອງບໍ່ເຫັນ. ເອີ ນີ້ ຂອບໃຈເດີ. ໂດຍ. ໃຜຊື້ໃຫ້ໂຕນີ້? ເອົາໝາກດຽວພໍ ໝາກດຽວພໍ. ບ່າວສາລີ ໃຈດີອີ່ຫຼີ. ຊິມເບິ່ງ ມີຫຍັງກໍໃຫ້. ຊິມເບິ່ງ ເບິ່ງກ່ອນ ເບິ່ງກ່ອນ. ນ້ອງຍັງມັກອັນນີ້ແຫຼະ. ບ່າວສາລີຊື້ໃຫ້. ຄົນລະຖົງກັບເອື້ອຍ. ຂ້ອຍພົບລາວຢູ່ຮິມທາງກີ້ນີ້. ເພິ່ນວ່າໃດ? ກໍບໍ່ແມ່ນຫຍັງ ຂ້ອຍກໍຖາມລາວຊື່ວ່າ ມາໃສ? ນ້ອງດຳຢູ່ເຮືອນບໍ່? ກໍຮູ້ແລ້ວວ່າລາວມາຫາເຈົ້າ. ລາວກໍວ່າຢູ່ ເພິ່ນຢາກນອນລາວວ່າ. ໂດຍ ນ້ອງນອນແຮງມາອີກຊ່ວງແລ້ວ. ມາ ຂ້ອຍມາຢູ່ຊ່ວງ. ຫວານ. ຍັງບໍ່ໄດ້ຊົມ. ບໍ່ນ້ອຍຢ່າຊົມ ບໍ່ຊົມນີ້. ໃນເຮືອນນີ້ມີຫຍັງເປັນຂອງເຈົ້າແດ່? ບໍ່ມີຫຍັງເລີຍ. ເອົ້າ ມີແຕ່ຕົວກັບຫົວໃຈ. ຕາຍແລ້ວ ນຶກວ່າຢ່າງໜ້ອຍກໍມີຫຍັງຈັກຢ່າງ ກໍບໍ່ມີ. ໝໍ້ແຫກແຊກກະໂປະນີ້ ເຈົ້າກໍໃຊ້ຂອງເພິ່ນເບິດເລີຍນີ້. ແມ່ນ. ໂອ້ຍ ໄປແລ້ວເອື້ອຍກໍໄດ້. ມີຮອດໂຮງພະຍາບານມຸກອິນເຕີພຸ້ນມາແທ້. ໂອ້ ມາແຕ່ໂຮງໝໍ. ເຈົ້າຄືວ່າບໍ່ເຄີຍໄປໄທ? ເຂົາພາໄປ. ໄປໃສ ໄປຕອນໃດ? ເຈົ້າເປັນຫຍັງເຈົ້າຈຶ່ງໄປນະ? ຫາກວດສຸຂະພາບ. ເບິ່ງ ບໍ່ ມຸກອິນເຕີເດ້ນີ້ພີ່ນ້ອງເອີຍ. ຄວາມລັບ. ຮາ ໂອ້ ດຳມີຄວາມລັບບາດນີ້ພີ່ນ້ອງ. ເອີ ເຂົາວ່າເຈົ້າ ນ້ອງກໍເລີຍວ່າ ມາຫິ້ວຊື່ໆ. ເອົາມາທ່ຽງແລ້ວ ບໍ່ແມ່ນບໍ່? ຂອງແມ່. ລາວໄປມຸກ ລາວພາອີ່ພໍ່ໄປມຸກ. ເຈົ້າຂອງໂຮງງານເພິ່ນນີ້. ເອີ ລາວພາອັນພໍ່ລາວໄປໂຮງໝໍ ລາວເປັນໝາກເປັນໄຂ້ ເປັນວິນ. ໂຮງພະຍາບານເດ້ ມຸກອິນເຕີເນຊັນແນວ. ພໍ່ລາວໝາກເປັນວິນ. ຮູ້ຈັກຢູ່ ຂ້ອຍໄປເລື້ອຍໆ. ບໍ່? ໂອເຄ ພີ່ນ້ອງ ກໍຍິນດີເນາະ ສາວດຳເນາະ. ໂດຍ ເຮືອນເຈົ້ານີ້ກໍເນາະ ແຕ່ວ່າມັນຊິມີກິ່ນແບບວ່າຄວັນໄຟມາໜ້ອຍໜຶ່ງ. ກັບຕາ. ກິ່ນຄວັນໄຟ ເພາະວ່າເພິ່ນເຜົາຖ່ານ ມັນໄໝ້ອັນນີ້ເຈົ້າ. ເອີ ລືມວ່ະ. ໄປປິດແມ່. ນອນເບິ່ງ ລືມເບິ່ງ. ນີ້ ຄວັນກຸ້ມຢູ່. ມາ ພີ່ນ້ອງມາ ລຸກໆ ພູດໆ ລຸກໆ ນັ່ງຢູ່ ນ້ອງເພິ່ນກໍໄດ້ ພີ່ນ້ອງເອີຍ. ກະຂຶ້ນມານັ່ງນີ້ກໍສອງເທື່ອ ພໍລີມາ ກໍໂອເຄຢູ່ເດ້ ສອງເທື່ອສາມເທື່ອ ກໍພໍຢູ່. ນ້ຳນີ້ ພໍໄປພໍມາ. ກິນ ອັນ ໜາວບໍ່ຄືນນີ້? ບໍ່. ພໍໄປພໍມາ. ບໍ່ໄດ້ບໍ່ດີ. ຮະ? ບໍ່ໄດ້ນະ. ໂອ້ ຄົນເຂົາໄປຊ່ອຍຫັ້ນແຫຼະ. ຜູ້ຊາຍຫຼໍ່ບໍ່? ໂອ້ ບໍ່ຊື່ບໍ່ໄດ້ ວ່າຫຍອກຊື່. ເດັກນ້ອຍ ເດັກນ້ອຍ ເດັກນ້ອຍຊິຫຼໍ່ແບບໃດ? ບໍ່ໃຊ່. ເອີ ບໍ່ທຳມະດາ. ໄປທາງໃດມື້ວານນີ້ ເອົານີ້? ຂ້ອຍໄປດົງເຫັນ. ໂດຍ ພຸ້ນລະ ເລີຍດົງເຫັນຂຶ້ນໄປເທິງພຸ້ນ. ເປັນຈັ່ງໃດ? ຮະ? ເປັນຈັ່ງໃດ? ໂອເຄ ໄປແຈກຈ່າຍ ໄປຢ້ຽມຢາມເຂົາເຈົ້າຫັ້ນແຫຼະ. ບັດນີ້ນີ້ ເຈົ້າຊິເຮັດຫຍັງຕໍ່ບັດນີ້? ຄື ຈັກແຫຼະ ພັກເບິ່ງກ່ອນ ມັນຍັງແດດຢູ່. ແຕ່ກໍເປັນວິນອີກ. ກໍພັກຜ່ອນແຄ່ນັ້ນແຫຼະ. ເອີ ນອນຕໍ່. ຈະເມື່ອຍແລ້ວກໍໄດ້. ບັດນີ້ກໍພຸ້ນແຫຼະ ລຸກມາອີກ ມາເຈາະເບິ່ງ ພໍດີລົດມາ ມື້ນີ້ກໍໄດ້. ເງິນທອງຍັງຢູ່ບໍ່? ກະເພິ່ນຍັງຢູ່ ກໍບໍ່ຫຼາຍ. ເງິນຂ້ອຍໃຫ້ເຈົ້າຈັກເທື່ອວະ? ຈັກແຫຼະ ອ້າຍກໍບໍ່ໄດ້ໃຫ້ຈັກເທື່ອເລີຍ. ນ້ອງກຽດອ້າຍ ນ້ອງບໍ່ໄດ້ຍັງອ້າຍເມື່ອອ້າຍ ຊິກີບກໍບໍ່ໄດ້ ມີແຕ່ບໍ່ຕຽງຊື່ອ້າຍ. ວ້າວ ປະໝາດຂ້ອຍ. ອ້າຍຫຍອກຊື່. ຍັງເທົ່າໃດບໍ່ອີ່ຫຼີດຽວນີ້? ໂອ້ຍ ກໍ 10-20 ພັນແຫຼະ. ຊື້ຫຍັງຄືເບິດໄວວາແທ້? ຫຼາຍຄົນມາຫາຢູ່ ເຂົາເຈົ້າບໍ່ໄດ້ເອົາໃຫ້ບໍ່? ບໍ່. ເພິ່ນກໍບໍ່ມີແລ້ວເນາະ. ປາແດດເດ້. ຜູ້ໃຫ້ຜູ້ບໍ່. ໂດຍ. ຂ້ອຍຈຳໄດ້ວ່າຂ້ອຍໃຫ້ເງິນເຈົ້ານີ້ປະມານສາມເທື່ອບໍ່ວະ? ໂອ້ໂຫ ນ້ອງຈຳໄດ້ຫຼາຍ. ເທົ່າໃດ? ແຕ່ນ້ອງກໍລືມເລີຍ. ເອົາ ເທື່ອລະ 50 ບໍ່ ຂ້ອຍໃຫ້ເຈົ້າ. ບໍ່. ມື້ນັ້ນເຈົ້າເອົາຖ່ານໃຫ້ຂ້ອຍ ຂ້ອຍກໍໃຫ້ເຈົ້າ 50. ແມ່ນ. ວັນແລກຂ້ອຍກໍໃຫ້ເຈົ້າ 50 ແມ່ນບໍ່? 150,000. 150,000 ເນາະ. ໂດຍ. ເບິດລະບໍ່ເງິນຂ້ອຍ? ເບິດລະ. ໂອ້ຍ ຈະໄປຊື້ຫຍັງ ເບິດໄວໆແທ້. ແປງລົດອີກເດ້. ແປງລົດຖີບນະ. ອ້າວ ກໍໄປເສັງອັນໂຊກມານີ້ ມາໄດ້ມື້ນີ້ ໄປແປງແດ່ ໄປສູບຕີນມື້ນີ້ແດ່. ນຶກວ່າວັນຂີ້ຂອງບັດ ບັດຂອງລາວບັດຕີນແບນຊະ. ຊື້ຄໍລາເຈນອີກ. ບໍ່ແລ້ວ. ໃຜຊື້ໃຫ້ຄໍລາເຈນ? ເຂົາໃຫ້ລອງກິນເບິ່ງ ກິນມາແລ້ວເຂົາວ່າ ຊື້ມາແລ້ວເຂົາແພ້ ບັດນີ້ເຂົາ. ພໍດີອ້າຍໄປຂີ່ລົດນ້ອງ ພໍດີໄປສູບຕີນລົດອີກ. ອັນນີ້ໃດ ຄັນອ້າຍຂີ່ນີ້ບໍ່ໄດ້ບໍ່? ໂອ້ຍ ບໍ່ວ່າແຮງຄັກແຫຼະ. ແບນເລີຍ. ພີ່ນ້ອງເອີຍ ເຈົ້ານອນຢູ່ຕົວນີ້. ເອີ. ຕົວນີ້ບໍ່ມີໃຜນອນຕົວນີ້. ໂດຍ ບໍ່ມີໃຜ. ຕົວນີ້ຄືຊິດີກວ່າ ເຈົ້າຄືບໍ່ນອນຢູ່ພີ້? ບໍ່. ມັນໃກ້ຄົນຖ່ານໂພດ. ເອີ ໃກ້ຄົນຖ່ານໂພດ. ເອີ. ກະບໍ່ໄດ້ມີງູງຽວຫຍັງຂຶ້ນມາຕິນີ້ກໍໄດ້? ບໍ່ ບໍ່. ພໍຢູ່ຢູ່ເນາະ. ພໍຢູ່ ພໍໄປພໍມາຢູ່. ເອີ ເອີ. ໂຫ ລະທົມບໍ່ ກຳລັງທົມບໍ່. ໂຍມເມຍ. ເອົາ ກະແນວນັ້ນເດີ ສາວດຳເດີ ຂ້ອຍກະມາຢ້ຽມຢາມຖາມຂ່າວ. ຄັນວ່າແນວໃດກະຈັ່ງວ່າກັນ ດຽວຊິມາຢ້ຽມໃໝ່ບາດໃດ. ຂ້ອຍຊິພາໄປວຽກກ່ອນ. ຊິເອົາໄວ້ໃຫ້ເທົ່ານັ້ນແຫຼະ. ເອົາ. ຮະ? ບໍ່ເອົາ. ບໍ່ ເຈົ້າຊ່າງປະໝາດແທ້ອັນນີ້. ເປັນຫຍັງວ່າຊື້ອົມຍິ້ມ? ໂອ້ ຕະກີ້ໄດ້ໃບນີ້ ບໍ່ເທົ່າໃດລະ. ຫາດົງໆ ໄດ້ຕະກີ້ ສາວດຳເອີຍ. ເອົາບໍ່ບັດນີ້? ຂອບໃຈ. ເອົາໃບນີ້ພັດເອົາ. ເອົາ ເອົາ. ອັນນັ້ນບໍ່ເອົາ. ເຈົ້າຄືນ. ເອົາ ລາງເທື່ອ 51,000 ເດ້ຊະ. ຫາໄປໄດ້ 51. ເອົາ ຂອງ 51,000 ເຈົ້າກໍຕ້ອງໄດ້ໃຊ້ເດ້ນີ້ 1,000. ເອີ ເອົາໄວ້ຊື້ ເອົາໄວ້ຊື້ກິນເດີ. ໂດຍ ຂອບໃຈຫຼາຍໆ. ຢາກໄດ້ຢູ່ບໍ່ໂທລະສັບ? ຢາກໄດ້ຢູ່ໄດ໋. ຄັນໄດ້ໂທລະສັບມາ ເຈົ້າວ່າຊິບໍ່ເວົ້ານຳຈຸຂ້ອຍໄປແທ້? ເວົ້າຫັ້ນແຫຼະ. ໂດດຫຼິ້ນແຕ່ໂທລະສັບພໍແຮງ. ບໍ່ແຫຼະ ຕິດຕໍ່ຫາອ້າຍນີ້ແຫຼະ. ບໍ່. ໂດຍ ມື້ໃດກໍວ່າງກໍບອກວ່າ ເອີ ມາໂລດເລີຍ. ມື້ໃດບໍ່ວ່າງກໍ ໂອ້ ມັນແຮງຄັກແລ້ວແບບນັ້ນ. ເຈົ້າຊິໄປໃສພິລຶກພິລືແທ້? ບໍ່ໄດ້ ບໍ່ໄດ້ໄປໃສແຫຼະ. ສົມມຸດວ່າບໍ່ ສົມມຸດວ່າໄປບໍ່? ສົມມຸດວ່າໄປກໍຊິສົ່ງບອກຊິບໍ່? ໂດຍ. ມື້ນີ້ຂ້ອຍບໍ່ຢູ່ເດີຕິ. ກໍບໍ່ໄດ້ໄປແລ້ວບັດນີ້ ແລ້ວບຸນແລ້ວງານແລ້ວ. ຍັງມີບຸນຢູ່ເດ້ ຢູ່ເຊໂນນີ້. ບຸນຫຍັງ? ບຸນວັນທີ 20 ທີ່ຮອດນີ້ ນ້ອງບໍ່ໄດ້ໄປ. ບໍ່ເຄີຍໄປ. ຊວນຜູ້ບ່າວໄປ. ໂອ້ຍ ບໍ່ໄດ້ມີຜູ້ບ່າວ. ໂອເຄ ກໍມາຕາມຕິດຊີວິດນ້ອງໆເພິ່ນ ພີ່ນ້ອງ ນ້ອງດຳເພິ່ນ ເອື້ອຍບໍ່ຢູ່ເນາະ. ໂດຍ ເອື້ອຍລາວຢູ່ພຸ້ນເລີຍ. ໂດຍ ມີແຕ່ຜົວລາວມາ. ແມ່ນ. ໄປແຕ່ມາຢູ່. ໂອເຄ ພີ່ນ້ອງ ແລ້ວຈັ່ງວ່າກັນເດີ ສາວດຳ ຢູ່ດີມີແຮງ. ໂດຍ ຂອບຄຸນ. ໂຊກໝານລ່ຳລວຍ. ໂດຍ ໄປປ້າກ່ອນບັດນີ້ ຖືກຫວຍລວຍເບີ. ໂດຍ ໄປທາງໃດບັດນີ້? ຂຶ້ນເໜືອພຸ້ນແຫຼະ ທາງດົງເຫັນພຸ້ນແຫຼະ. ໄປອີກເລີຍ. ເອົາໄມ້ມາໃຫ້ຂ້ອຍ. ມາກະເບີດ ວຽກຂ້ອຍຢູ່ພຸ້ນ ກໍໄປພຸ້ນແຫຼະ. ຄິດຮອດເຈົ້ານີ້ກໍມາຫາເຈົ້ານຳນີ້. ໂດຍ ພັກຜ່ອນກ່ອນບັດນີ້. ໂອເຄ ໂດຍ ເຂົ້ານອນໂລດ. ບໍ່ ບັດນີ້ຊິມາສົ່ງອີກບັດນີ້. ໄປສົ່ງໃຜ? ຍັງແຕ່ເວົ້າ ແຊນກໍເວົ້າ. ເຈົ້າກໍພັກກ່ອນ ພໍດີເຂົາເຈົ້າມາກໍພໍດີມີແຮງ. ໂອເຄ ສະບາຍດີເດີ ສາວດຳເດີ. ໂອເຄ ດຳເນີນປີໃໝ່ເດີ. ໂອ້ ລູກໄດ້ບໍ່? ຢ່າເວົ້າພິລຶກ ຢອກອະ. ໄປ ເຄື່ອງເພິ່ນໄດ້ແຕ່ມື້ນັ້ນເນາະ ໄດ້ໃຫ້ພວກນີ້ ທີ່ອ້າຍບໍ່ນຸ່ງບັດນີ້. ບໍ່. ມີໜ້ານ້ອງວ່າໃຊ່. ມັນໜັກ. ນີ້ ນີ້ກໍເຈລັອກເນາະ. ລັອກໄວ້ພຸ້ນ ຈັກໜ່ອຍເຈົ້າທະລຸນີ້ຂ້ອຍເບິ່ງ. ເຄີຍເລີຍ. ອັນນີ້ລັອກເຮືອນ. ບໍ່ແລ້ວ ລັອກກັບລົດຖີບພຸ້ນແຫຼະ. ນີ້ນ້ອງກໍຄືນມາພີ້ແລ້ວນີ້. ໂອເຄ ໂອເຄ ໂອເຄເດີ ສາວດຳເດີ ຈັ່ງວ່າກັນເດີ ໄປປ້າກ່ອນ. ຢ່າມັນໂຕໃຫຍ່ໂພດ ອັນນີ້ກໍຢ່າມັນພໍດີ. ເຈົ້າ ເຈົ້າ ໂອເຄ ບໍ່ ໄປ ໂອເຄ ບ່າວລີຂໍໂຕເດີນທາງກ່ອນ ບັດນີ້ກໍໄດ້ ແນວໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານລ່ຳລວຍປີໃໝ່ເນາະ. ມາຫານ້ອງດຳ ເປັນມາຕາມຕິດຊີວິດນ້ອງເພິ່ນຫັ້ນແຫຼະ ເພາະວ່າພໍ່ແມ່ພີ່ນ້ອງກໍໃຫ້ຄວາມສົນໃຈຫຼາຍ ແລະກະຮັກແພງນ້ອງເພິ່ນເນາະ ພີ່ນ້ອງເນາະ. ອັນໃດກໍຈັ່ງວ່າກັນ ຢູ່ດີມີແຮງ ໂຊກໝານ ບາຍບາຍ ເຈີກັນໃໝ່ຄລິບໜ້າ ຕິດຕາມເຄສນ້ອງດຳໃນຕອນຕໍ່ໄປເນາະ. ຄລິບນີ້ໄປກ່ອນແລ້ວ ບາຍບາຍ.